ດເລືອກຕັ້ງທີ 14 ແຂວງສາລະວັນ ມີຈຳນວນຜູ້ສະໝັກ 14 ທ່ານ, ເລືອກເອົາ 10 ທ່ານ. ໜຶ່ງ ທ່ານປະລິນຍາເອກ ວິໄລວົງ ບຸດດາຄຳ ກຳມະການສູນກາງພັກ, ຮອງຫົວໜ້າຄະນະຈັດຕັ້ງສູນກາງພັກ. ສອງ ທ່ານປະລິນຍາເອກ ດາວວົງ ພອນແກ້ວ ກຳມະການສູນກາງພັກ, ເລຂາຄະນະພັກແຂວງສາລະວັນ. ສາມ ທ່ານປະລິນຍາເອກ ບຸນທັນ ບຸນວິໄລ ຄະນະປະຈຳຄະນະພັກຮາກຖານ, ຮອງຫົວໜ້າຫ້ອງວ່າການສະພາແຫ່ງຊາດ. ສີ່ ທ່ານ ຈັນສະໝອນ ພົມມະແສງ ກຳມະການປະຈຳພັກແຂວງ. ຫ້າ ທ່ານ ຈັນສີລອນ ສີສົມບູນ ກຳມະການປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ. ຫົກ ທ່ານນາງ ວາດສະໜາ ໂພໄຊຍະວົງ ກຳມະການພັກແຂວງ, ປະທານສະຫະພັນແມ່ຍິງແຂວງ. ເຈັດ ທ່ານ ບຸນເຕີຍ ດວງສຸລິຍະວົງສາ ກຳມະການພັກແຂວງ. ແປດ ທ່ານ ພິດລາ ທຳມະວົງສາ ກຳມະການໜ່ວຍພັກຮາກຖານ, ຫົວໜ້າກົມພົວພັນສອງຝ່າຍ ກຳມາທິການຕ່າງປະເທດສະພາແຫ່ງຊາດ. ເກົ້າ ທ່ານນາງ ຄຳພໍ ສິລິພະຈັນ ຮອງຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງສາລະວັນ. 10 ທ່ານ ສົມພອນ ແສງສຸລິຈັນ ຮອງເລຂາຄະນະພັກຮາກຖານ, ຫົວໜ້າຫ້ອງວ່າການສະພາປະຊາຊົນແຂວງ, ສະມາຊິກສະພາປະຊາຊົນແຂວງຊຸດທີ 4. 11 ທ່ານນາງ ເທວາ ສີລາດວງໃຈ ຮອງເລຂາໜ່ວຍພັກ, ສະມາຊິກສະພາປະຊາຊົນແຂວງຊຸດທີ 4. 12 ທ່ານພັນເອກ ວິໄລ ພິມມະວົງ ຄະນະພັກກອງບັນຊາການ, ຮອງຫົວໜ້າກອງບັນຊາການທະຫານແຂວງ. 13 ທ່ານ ພູມີ ຈັນທະລັງສີ ຄະນະພັກຮາກຖານ, ຮອງຜູ້ອຳນວຍການວິທະຍາໄລຄູ. 14 ທ່ານ ບົວພັນ ຟອງພົນເສນາ ຄະນະພັກຮາກຖານ, ຮອງຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ.